ສະບາຍດີ ມື້ນີ້ຊິມາຕັດສິ້ນຫົວກ້ອຍ ເຮັດແນວໃດໃຫ້ຫົວກ້ອຍມັນງາມ ມັນພຽງ ມັນລຽບ. ສິ້ນໄໝໝອນໄດ໋ນີ້ ງາມໆ. ກ່ອນອື່ນໝົດນີ້ ເຮົາກໍມາໄລ່ຄວາມກວ້າງຂອງສິ້ນກ່ອນ ມັນຊິຖືກເທົ່າໃດ 29 ແອວ 29 ທ້າຍ 40 ບວກກັນອອກເປັນ 60 69 ຫານ 2 ໄດ້ຢູ່ 34. ຄວາມກວ້າງຂອງສິ້ນນີ້ໄດ້ຢູ່ ກວ້າງຢູ່. ແລ້ວກະແອວ ແອວນີ້ 29 ຫານ 2 ຫານ 2 ໄດ້ຢູ່ 7 ກັບ 2 ກະບຽດ 40 ໂອ້ 29 ຫານ 4 ແອວຫານ 4 ທົບ 2 ເທື່ອ ພໍດີ 7 ກັບ 2 ກະບຽດ ທ້າຍ 40 ຫານ 4 ພໍດີໄດ້ 10 ໄດ້ 10 ແລ້ວກໍມາແທກເລີຍນະ ແລ້ວກໍມາແທກເບິ່ງ ເວລານະ ທ້າຍເຮົາຊິ ເຮົາເອົາ ມັນໄດ້ຢູ່ 10 ເຮົາກໍໝາຍເອົາ 10 ອັນແອວ 7 ກັບ 2 ກະບຽດ ເຮົາກໍໝາຍໄວ້. ເວລານັ້ນເຮົາກໍຂີດລົງ ນີ້ ລົງນີ້ເຮົາຊິລົງເທົ່າໃດ ລົງ ຄົນບໍ່ມີທ້ອງນີ້ເຮົາກໍລົງຈະປະມານ 2 ເຄິ່ງເນາະ 2 ເຄິ່ງ ແລ້ວເຮົາກໍມາກວກ ມາກວກເລີຍ ເອົາໄມ້ບັນທັດໂຄ້ງໆເລີຍ. ບັນທັດໂຄ້ງໃສ່ເລີຍ ແລ້ວກໍເພື່ອຫຍິບເຄິ່ງນິ້ວ. ນີ້ເຮົາກໍຈະມາ ເຫັນບໍ່ ເພາະວ່າແອວຫັ້ນໄດ້ 7 ກັບ 2 ກະບຽດ ໃນທ້າຍໄດ້ 10 ແທກແຕ່ນີ້ມາໃຫ້ມັນໄດ້ 10 10 ບາດນີ້ແອວໄດ້ 7 ກັບ 2 ກະບຽດນີ້ 7 ກັບ 2 ກະບຽດ ເຮົາ ແລ້ວເຮົາຊິເອົາກີບເພື່ອນິ້ວໜຶ່ງ ນີ້ພໍດີເປັນ 8 ກັບ 2 ກະບຽດ ມັນວາງນີ້ຖືກເທົ່າໃດ ແລ້ວເຮົາກໍເອົາມາແທກອອກ ແລ້ວເຮົາກໍຊິມາໝາຍມຸມນີ້ໄປຫາໂຄ້ງເລີຍ. ໂຄ້ງຕົວນີ້ເຮົາລົງ 2 ເຄິ່ງ ຜູ້ທີ່ບໍ່ມີໜ້າທ້ອງແດ່ ຜູ້ບໍ່ເອົາ ບໍ່ຕຸ້ຍ ບໍ່ອີ່ຫຍັງແດ່ ແລ້ວກໍເອົາສ່ຳນີ້. ຕໍ່ບາດນີ້ ຫຼັງຈາກເຮົາໂຄ້ງລົງແລ້ວ ບາດນີ້ເຮົາກໍມາຕໍ່ຫົວກ້ອຍ ຕໍ່ຫົວກ້ອຍໃສ່ ແລ້ວກໍມາດີດ ດີດຮຽບຮ້ອຍແລ້ວ ເຮົາຊິມາເຮັດກີບເລີຍ. ເຮົາຊິມາສອນວິທີເຮັດກີບ ສິ້ນເທົ່າໃດ ແອວເທົ່າໃດ ຕໍ່ເນາະ EP 2 ເນາະ ເບິ່ງຕໍ່.